ມາຮອດປາກຊ່ອງ ນ້ຳມັນລົດເບິດ ຫານ້ຳມັນລົດກັບບໍ່ມີບາດນີ້ ຕຸກໜຶ່ງ 80,000 ກີບ ພີ່ນ້ອງບ້ານເມືອງ. ຕາຍແລ້ວ ເປັນຈັ່ງຊີ້ ເປັນບ້ານເປັນເມືອງຢູ່ບໍ່ເດ້? ຕຸກໜຶ່ງ 80,000 ກີບ ເປັນເງິນບາດປະມານ 119 ບາດ ຜູ້ໃດນັ້ນນະ. ເຈົ້າກໍເວົ້າປັ່ນກະແສສັງຄົມໂພດ ລາຄານ້ຳມັນຢູ່ໃສຊິໄປແພງປານນັ້ນ ແມ່ນບໍ່ທຸກຄົນ? ເວົ້າໃຫ້ສັງຄົມແຕກຕື່ນໂພດ. ລາຄານ້ຳມັນໃຜກໍຮູ້ຢູ່ແລ້ວວ່າລາຄາຢູ່ປ້ຳມັນເທົ່າໃດເທົ່າໃດເນາະ. ກໍຄືມື້ວັນທີ 12 ມື້ທີ່ລາວລົງຂ່າວ ກໍຄືລາຄານ້ຳມັນແຮ່ງລົດລົງມື້ນັ້ນນະ. ລາຄານ້ຳມັນໃນປ້ຳ ລາຄານ້ຳມັນແອັດຊັງພິເສດ ລາຄາພຽງແຕ່ 36,610 ກີບ, ແອັດຊັງທຳມະດາ 30,280 ກີບ ແລະກະນ້ຳມັນກາຊວນ 31,560 ກີບ. ຕາມເບິ່ງລັກສະນະທ່າທາງນ້ຳມັນທີ່ລາວຊື້ ໜ້າຈະເປັນນ້ຳມັນຂວດທີ່ຮ້ານເລັກຮ້ານນ້ອຍເຂົາມາຮາຍຂາຍໃນບ້ານ ໃນໝູ່ບ້ານ ຫຼືວ່າໃນຮ້ານແຖວກາງບ້ານຫັ້ນນະທຸກຄົນ. ແຕ່ວ່າລາຄາມັນກໍຄືຊິບໍ່ຮອດປານນັ້ນຕິ ຄືຊິບໍ່ແພງປານນັ້ນຕິ. ຖ້າຂາຍແພງປານນັ້ນກໍບໍ່ຊື້ຫົວມັນນະເນາະທຸກຄົນເນາະ. ຮ້ານອື່ນບໍ່ມີບໍ່ ຫຼືວ່າເບິດໝູ່ບ້ານນັ້ນພາກັນຂາຍສ່ຳນັ້ນບໍ່? ເອົາປຽບກັນໂພດດອກອັນນີ້. ຝາກທຸກຄົນມີສະຕິໃນການເສບຂ່າວເດີທຸກຄົນເດີ. ສຳລັບຜົມນີ້ບໍ່ເຊື່ອ ລາວເວົ້າປັ່ນໄປຊື່ ປາກຄົນເວົ້າໃດກໍໄດ້ເນາະທຸກຄົນ. ແຕ່ວ່າຄວາມເປັນຈິງມັນກໍຄືຊິບໍ່ປານນັ້ນເນາະທຸກຄົນເນາະ.